ອາລິວມີແຟນແລ້ວຫວາ? ດາ ອາລິວ ຊຶມອາຍເລີ ຊຶມອາລາຍ ສະວີດາຍ ສະບາຍດີ. ດາ ເມື່ອສະກີນີ້ ຂໍຕ້ອນຮັບໂລດຈຸມກົນກຸດຈະລໍຊ່ອງດາເຣສະຕູດິໂອຕຳບໍ. ມື້ນີ້ອາລິວຈະຂໍອະນຸຍາດເວົ້າເປັນພາສາລາວຊະເນາະ ເພື່ອຄວາມເຂົ້າໃຈຂອງຫຼາຍໆຄົນ. ມີຫຼາຍໆຄົນເນາະ ກະເມັ້ນມາທາງຢູທູບອາລິວເນາະ ມາຖາມອັນນີ້ອັນນັ້ນຫັ້ນນະ. ຄືຫຼາຍໆຄົນກໍມັກຖາມຄຳຖາມຊ້ຳໆກັນຫັ້ນນະ. ອາລິວກໍແບບຮູ້ສຶກ ໂອ້ຍ ມື້ນີ້ກໍເລີຍຊິມາຕອບຄຳຖາມຂອງທຸກໆຄົນເນາະ. ອາລິວຈະຄັດເອົາຄຳຖາມທີ່ແບບຫຼາຍໆຄົນຖາມກັນເຂົ້າມາຫັ້ນນະ. ດຽວຊິມີຄຳຖາມຫຍັງນະ ດຽວໄປເລີ່ມນຳກັນເລີຍເນາະ. ຄຳຖາມຂໍ້ທີໜຶ່ງຖາມວ່າ ອາລິວຢູ່ໃສ ຮຽນຫຍັງ? ຕອນບ້ານເກີດອາລິວເນາະ ອາລິວຢູ່ບ້ານແກ້ວມະນີ ເມືອງນານ ແຂວງຫຼວງພະບາງ. ດຽວນີ້ອາລິວມາຮຽນຢູ່ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດເນາະ. ມາຮຽນໄຟຟ້າ ຢູ່ບ້ານວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ດຽວໄປຕໍ່ຂໍ້ທີສອງເລີຍ. ຂໍ້ທີສອງນີ້ຖາມວ່າ ອາລິວເປັນອັນລູກຊອດຈີນບໍ່? ໂອ້ ອາລິວບໍ່ໄດ້ເປັນລູກຊອດຈີນເດີ. ທີ່ຈິງອັນຊື່ອາລິວນີ້ບໍ່ແມ່ນຊື່ເກີດຂອງອາລິວ ຄືວ່າບໍ່ແມ່ນຊື່ທີ່ພໍ່ແມ່ຕັ້ງໃຫ້ວ່າຊັ້ນຊະ. ພໍ່ແມ່ຕັ້ງໃຫ້ກໍຊິເປັນຊື່ລິວລາລາເນາະ ແລ້ວໝູ່ຫັ້ນມັກເອີ້ນວ່າອາລິວຊື່ໆ. ມັນກະຊິວ່າຈັ່ງໃດ ອາລິວກໍເປັນອັນຄົນກຶມມຸນີ້ແຫຼະ ກຶມມຸແທ້ໆເດີ ກຶມມຸແບບກຶມມຸແທ້ໆ. ດຽວໄປຕໍ່ຄຳຖາມຂໍ້ທີສາມເລີຍເນາະ. ຄຳຖາມຂໍ້ທີສາມຖາມວ່າ ເຮັດຊ່ອງຢູທູບດົນລະ ເຮັດຊ່ອງຢູທູບໄດ້ເງິນບໍ່? ອັນນີ້ອາລິວເຮັດຊ່ອງຢູທູບໄດ້ປະມານ 6 ເດືອນ ໄດ້ປະມານ 6 ເດືອນ. ຖາມວ່າເຮັດຊ່ອງຢູທູບໄດ້ເງິນບໍ່? ອາລິວກ້າຕອບເລີຍວ່າມັນໄດ້ເງິນໄດ໋ ແຕ່ມັນຊິໄດ້ຫຼາຍໄດ້ໜ້ອຍນີ້ເປັນບັນຫາ. ສຳລັບຄົນທີ່ມີຜູ້ຕິດຕາມຫຼາຍຫັ້ນນະ ມີຍອດຜູ້ຕິດຕາມຫຼາຍ ມີຍອດວິວຫຼາຍຫັ້ນນະ ກະຊິໄດ້ເງິນຫຼາຍແມ່ນບໍ່? ຕາມໄດ້ຍິນເຂົາເວົ້າ ຕາມໄດ້ຍິນເຂົາເວົ້າ. ໄປຕໍ່ຄຳຖາມຂໍ້ທີສີ່ກັນເລີຍ. ຄຳຖາມຂໍ້ທີສີ່ຖາມວ່າ ເປັນຫຍັງຄືບໍ່ເວົ້າພາສາລາວ ແລະ ເປັນຫຍັງຄືບໍ່ເວົ້າພາສາກຶມມຸ? ຕົກລົງນີ້ ຕົກລົງສູຊິໃຫ້ກູເວົ້າພາສາຫຍັງວະນີ້? ຖາມວ່າເປັນຫຍັງຄືບໍ່ເວົ້າພາສາລາວ? ນີ້ຊິມີອັນຄົນລາວຫຼາຍໆຄົນເຂົ້າໄປເບິ່ງເນາະ ເຂົາເຈົ້າບໍ່ເຂົ້າໃຈນະ ເຂົາເຈົ້າກໍຖາມວ່າເປັນຫຍັງຄືບໍ່ເວົ້າພາສາລາວ? ແລ້ວບັດນີ້ອັນອາລິວມາເຮັດອັນຄລິບເວົ້າພາສາລາວ ກໍມີຄົນກຶມມຸມາຄອມເມັນວ່າເປັນຫຍັງຄືບໍ່ເວົ້າພາສາກຶມມຸຫັ້ນນະ. ງົງ ຄືແບບເວົ້າພາສາຫຍັງກໍບໍ່ໄດ້ຫັ້ນນະ. ສະຫຼຸບແລ້ວມັນຂຶ້ນກັບຄລິບເນາະ ມັນຂຶ້ນກັບຄອນເທັນ. ຖ້າເຮົາເຮັດຄລິບກ່ຽວກັບແບບເພື່ອເຂົ້າເຖິງຫຼາຍໆຄົນ ເຮົາຈະໃຊ້ພາສາລາວ. ແຕ່ເຮັດຄລິບສຳລັບເຜົ່າກຶມມຸ ສະເພາະເຜົ່າກຶມມຸ ເຮົາກໍຊິເວົ້າພາສາກຶມມຸເນາະ. ຕ້ອງເຂົ້າໃຈກັນແດ່ ເພາະວ່າເວົ້າພາສາຫຍັງກໍໄດ້ ພາສາລາວ ພາສາກຶມມຸ ມັນກໍເປັນ ເອົ້າ ອາລິວເປັນຄົນລາວເນາະ ເພາະວ່າພາສາລາວຊິຜິດໃຜ. ດຽວໄປຕໍ່ຄຳຖາມຂໍ້ທີຫ້າກັນເລີຍ. ອາລິວກັບຈິດເປັນແຟນກັນແທ້ໆບໍ່? ຈິດ ຜູ້ທີ່ນາງເອກ ຜູ້ທີ່ຫຼິ້ນອັນເພງຕ່າງຄົນຕ່າງເຫງົາຫັ້ນຫວາ? ບໍ່ແມ່ນແຟນກັນເດີ ແມ່ນພີ່ນ້ອງກັນ ບໍ່ແມ່ນແຟນ ເຄຍເນາະ ບໍ່ແມ່ນແຟນ. ຄືຫຼິ້ນເປັນແຟນກັນຊື່ໆ ແຕ່ຊີວິດຈິງບໍ່ແມ່ນແຟນ. ໂອເຄ ໂອເຄ ນີ້ເປັນຄຳຖາມທີ່ຫຼາຍໆຄົນຖາມເຂົ້າມາ. ຂໍ້ທີຫົກ ທຸກໆເທື່ອທີ່ອາລິວສະແດງບົດເສົ້າ ຮ້ອງໄຫ້ແທ້ຫຼືບໍ່? ຮ້ອງໄຫ້ແທ້ຫຼືບໍ່? ຄືອາລິວກ້າຍອມຮັບເລີຍວ່າທຸກໆບົດທີ່ອາລິວສະແດງຫັ້ນນະ ເປັນບົດ ຍົກຕົວຢ່າງບົດຮ້ອງໄຫ້ເນາະ ອາລິວຈະຮ້ອງໄຫ້ແທ້ ໄຫ້ແທ້ ເພາະວ່າແມ່ນຫຍັງຄືຮ້ອງໄຫ້ແທ້ ເພາະວ່າເຮົາສະແດງເນາະ ເຮົາກະຫຼິ້ນໃຫ້ມັນອິນກັບບົດວ່າຊັ້ນຊະ ຫຼິ້ນໃຫ້ມັນສົມບົດບາດ. ເປັນແນວໃດ? ຫຼາຍໆຄົນອາດຈະຖາມວ່າ ຮ້ອງໄຫ້ຫຼິ້ນຕິ ເອົາຢາດົມມາທາຕິ. ໂອ້ຍ ອາລິວກ້າຕອບເລີຍວ່າອາລິວຮ້ອງໄຫ້ແທ້ເນາະ. ຄຳຖາມຂໍ້ທີເຈັດນີ້ຖາມວ່າ ອາລິວໃຊ້ຫຍັງຕັດຕໍ່ວິດີໂອ ແລະ ໃຊ້ແອັບຫຍັງຕັດຕໍ່? ອາລິວໃຊ້ໂທລະສັບເນາະ ຕັດຕໍ່ວິດີໂອ. ແອັບທີ່ອາລິວໃຊ້ຕັດຕໍ່ນັ້ນຈະມີວິດີໂອກູຣູ ຫຼັກໆເລີຍ ຄືຄລິບທີ່ຜ່ານມາ ຕັ້ງແຕ່ເຮັດຄລິບວິດີໂອມາ ສ່ວນຫຼາຍອາລິວຈະໃຊ້ແອັບວິດີໂອກູຣູເນາະ ເພາະວ່າມັນເປັນແອັບທີ່ວ່າຕັດຕໍ່ງ່າຍຫັ້ນນະ ສຳລັບມືໃໝ່ເລີຍ ສຳລັບມືໃໝ່. ສ ຳລັບມືໃໝ່ຄືຄົນຫາກໍເຮັດຫັ້ນນະ ມັນເປັນແອັບທີ່ຕັດຕໍ່ງ່າຍ ແລະ ມັນລຽບງ່າຍ. ແລ້ວແອັບທີສອງກໍຈະເປັນ Viva Video. Viva Video ນີ້ກະເໝາະສຳລັບມືໃໝ່ຄືກັນ ແຕ່ອາລິວບໍ່ມັກໃຊ້ແອັບນີ້ ເພາະວ່າມັນມີໂລໂກ້ຫັ້ນນະ ມັນມີໂລໂກ້ແອັບຕິດມານຳ. ແອັບທີສາມນີ້ອາລິວເລີ່ມມາໃຊ້ເປັນແອັບ KineMaster. ແອັບນີ້ດີໃດ໋ ດີທີ່ສຸດສຳລັບແອັບທີ່ເຄີຍເຮັດ ທີ່ເຄີຍຕັດຕໍ່ຄລິບມາ ດີທີ່ສຸດ ອາລິວຍອມຮັບວ່າມັນດີ. ຄຳຖາມຂໍ້ທີແປດເລີຍເນາະ ຄຳຖາມຂໍ້ທີແປດນີ້ຖາມວ່າ ມື້ໃດອາລິວຈະມີຜົນງານໃໝ່? ຜົນງານໃໝ່ຫວາ ກະໄວໆນີ້ເດີ ປະມານຕົ້ນເດືອນ 2 ຫຼືວ່າທ້າຍເດືອນ 1 ຫາຕົ້ນເດືອນ 2 ນີ້ແຫຼະ. ທ້າຍເດືອນ 1 ຫາຕົ້ນເດືອນ 2 ອາລິວຈະມີຜົນງານເປັນອັນສະແດງ MV ເພງເນາະ ແລ້ວກະມີເພງເປັນຂອງຕົວເອງວ່າຊີ້ສາ ມີຜົນງານເພງເປັນຂອງຕົວເອງ. ກໍຢ່າລືມຕິດຕາມອາລິວເດີ. ດຽວໄປຕໍ່ຄຳຖາມຂໍ້ທີເກົ້າເລີຍເນາະ. ຄຳຖາມຂໍ້ທີເກົ້ານີ້ຖາມວ່າ ອາລິວອາຍຸເທົ່າໃດ? ສູງເທົ່າໃດ? ໜັກເທົ່າໃດ? ອາລິວອາຍຸ 19 ປີເນາະ 19 ຊິເຂົ້າ 20 ແລ້ວ. ສູງຫວາ ສູງ 160 160 161 ນີ້ດີບໍ່? ເປັນຄົນນ້ອຍເນາະ ເປັນຄົນເຕ້ຍວ່າຊີ້ຊະ. ໜັກເທົ່າໃດ? ໜັກປະມານ 40 ປາຍ 50 ປະມານ 50 ນີ້ແຫຼະ. ເປັນຄົນນ້ອຍ ເປັນຄົນເຕ້ຍ ເຖິງຂ້ອຍຊິເຕ້ຍ ແຕ່ກໍເຮັດໃຫ້ເຈົ້າເພຍໄດ້ດາ. ຄຳຖາມຂໍ້ສຸດທ້າຍເນາະ ອາລິວມີແຟນແລ້ວຫວາ? ດາ ອາລິວມີແຟນແລ້ວເນາະ ອາລິວມີແຟນແລ້ວ. ແລະທີ່ຜ່ານໄປນັ້ນກໍຄືການຕອບຄຳຖາມຂອງຫຼາຍໆຄົນທີ່ຄອມເມັນມາເນາະ. ຫຼາຍໆຄົນກໍຄົງຈະຄາຍຂໍ້ຂ້ອງໃຈແລ້ວເນາະ. ດຽວຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊໃຫ້ອາລິວແດ່ເດີ. ສຳລັບຜູ້ໃດທີ່ວ່າຍັງບໍ່ທັນຕິດຕາມຫັ້ນນະ ກໍຢ່າລືມກົດຕິດຕາມ ແລ້ວກໍກົດກະດິ່ງແດ່ເດີ ເພື່ອບໍ່ພາດຄລິບຕໍ່ໆໄປຫັ້ນນະ. ໂອເຄບໍ່? ສຳລັບຄລິບໜ້ານະ ຄັນຖ້າຜູ້ໃດຢາກໃຫ້ອາລິວຕອບຄຳຖາມມາຫຍັງທີ່ວ່າອາລິວຍັງບໍ່ທັນຕອບເນາະ ກະຄອມເມັນມາໃຕ້ວິດີໂອນີ້ເລີຍເດີ. ສ່ວນອັນຄລິບຕໍ່ໆໄປຫັ້ນ ອາລິວຊິເຮັດຫຍັງກະຕິດຕາມເບິ່ງເດີ. ດຽວຊິມີແນວແບບແປກໆ ແນວແບບເຊີໄພຣສ໌ມາໃຫ້ເຫັນເດີ. ໂອເຄ ສຳລັບມື້ນີ້ຂອບຄຸນ ສະບາຍເລີ.